ມື້ເລກອອກອີກໄດ໋ມື້ນີ້. ໂດຍ. ມີຢູ່ບໍ່ມື້ນີ້? ກໍຝັນຢູ່. ຝັນແນວໃດບາດນີ້? ເອົ້າ. ຝັນວ່າເຂົາໃຫ້ສ້ອຍ ເຂົາໃຫ້ສ້ອຍທອງ. ຮະ? ເຂົາໃຫ້ໃສ່ສ້ອຍ ໃສ່ສ້ອຍທອງ. ໃຫ້ໃສ່ສ້ອຍທອງ? ໂດຍ. ສ້ອຍທອງ ຫ້ວຍ ແມ່ນຫຍັງເດ້ບາດ ຂີ້ເຂັບຈັກເນາະ. ບັນຍາກາດດີຂະໜາດມື້ນີ້ພີ່ນ້ອງເອີຍເນາະ. ໄຄແນ່ມື້ນີ້ຝົນບໍ່ຕົກເນາະ. ເອົາ ກະຕື່ນເຊົ້າມາ ມື້ນີ້ກະຊິຕ່າວກັບກ່ອນພີ່ນ້ອງເອີຍເນາະມື້ນີ້. ແຕ່ວ່າກ່ອນກັບກະເຂົ້າມາຫາທາງນ້ອງອາຈຽງຄືເກົ່າຄືເດີມເນາະ. ເລື່ອງທີ່ເລື່ອງທາງກະ ໂອ້ຍເນາະ ພີ່ນ້ອງເອີຍເນາະ. ຈັ່ງໃດ ແປງທີສີ່ນີ້ຈັກຢູ່ໃສບາດນີ້ພີ່ນ້ອງເອີຍເນາະ. ສະຫຼຸບແລ້ວໂຕໃດ ໂຕທີສີ່ນີ້ ຊິໄດ້ອີກບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ດຽວຖາມທາງນ້ອງເພິ່ນອີກຄັ້ງໜຶ່ງພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະ ກາບສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍນັ່ງຕົ້ມໜໍ່ໄມ້ຢູ່ພີ່ນ້ອງເອີຍເນາະ. ນີ້ ນັ່ງຕົ້ມໜໍ່ໄມ້ກ່ອນ. ອາຍທວນໆຢູ່ເນາະ ຍັງບໍ່ທັນຈືດ. ພໍດີທາງບ່າວເພິ່ງເພິ່ນກຳລັງອັນນ່າ ເຂົ້າໄປຫາທາງນ້ອງເພິ່ນຢູ່ເນາະ. ເມຍລາວຢູ່ຢູ່ບໍ່ມື້ນີ້ພີ່ນ້ອງເນາະ? ຄືຊິຢູ່ຢູ່ດອກ. ຝົນກໍຕົກຢູ່ພີ່ນ້ອງ ຕົກແບບປ່ອຍໆເນາະ ຕົກລິນປ່ອຍໆ ພີ່ນ້ອງ ພໍດີງິໆເນາະ. ຕົກບໍ່ແຮງ. ເອົາເນາະ ພໍດີມື້ນີ້ກໍຊິພາກັນເດີນທາງແລ້ວພີ່ນ້ອງເນາະ. ຊ່ວງຄ່ຳໆພຸ້ນແຫຼະເນາະ. ກັບມາລອບໃໝ່ກໍຕ້ອງດຳເນີນການເລື່ອງເຈາະນ້ຳເຈາະໃນເນາະ. ທາງທີມງານເຮົາກະ ແລ້ວກະທີ່ທາງກະຕິດຕາມເບິ່ງນຳກັນວ່າຊິໄດ້ຊື້ມື້ໃດ ຊິໄດ້ບ່ອນໃດເນາະ. ດຽວຖາມທາງນ້ອງເພິ່ນອີກກ່ອນພີ່ນ້ອງເອີຍເນາະ. ໄປ ຈັ່ງໃດກະເບິ່ງກ່ອນ ມາມື້ນີ້ຄືມີຊຸມມີຫຍັງພີ່ນ້ອງເອີຍ ກອງອະຍະຢູ່ເນາະ. ໄປ ເອົາ ບາດນີ້ຝົນມາຊ້ຳບາດນີ້ພີ່ນ້ອງເອີຍເນາະ. ຕົກມາແລ້ວ ກີ້ນີ້ຍິນຍິໆ ບາດນີ້ຕົກກະໄດ້ບາດນີ້ພີ່ນ້ອງເອີຍ. ຈັ່ງໃດເນາະ ຍັງບໍ່ເບິດໜ້າຝົນຢູ່ເນາະ. ຝົນຕົກດິນລົງເລື້ອຍ ຫຼາຍວັນບໍ່ເວັ້ນວ່າງແລ້ວນີ້ພີ່ນ້ອງເອີຍ. ເອົ້າ ໜໍ່ໄມ້ລາວກໍຍັງທັນໄດ້ຈືດເນາະ ກຳລັງພົດບ່ອຍໆຢູ່ ເລີ່ມຫ່ຽວຫຼາຍແລ້ວພີ່ນ້ອງເອີຍ. ໜໍ່ໄມ້ໜໍ່ມັນນີ້ກໍໄດ້. ໄປຊັ້ນເນາະ ດຽວໄປຫາທາງນ້ອງອາຈຽງເພິ່ນກ່ອນເນາະ. ໂອ້ ນີ້ແຫຼະ ສວນຜັກສວນຫຍ້າເພິ່ນບໍ່ເນາະ. ເອົາອັນນັ້ນຂັງ ໂອ້ ກໍດີໄດ໋ເນາະ. ຮູ້ຈັກປູກຝັງໄວ້ກິນ. ເອົາ ກະທີ່ທາງກະຖາມເພິ່ນອີກຄັ້ງໜຶ່ງເນາະ ບ່ອນໃດແທ້ຊິໄດ້ພີ່ນ້ອງເອີຍ ໄປເບິ່ງ. ໂອ້ ຫົວລາວນີ້ກໍໄດ້ ຝົນຕົກນີ້ມື່ນເດ້ພີ່ນ້ອງເອີຍເນາະ. ໄຄຢູ່ ມັນຖີ່ແດ່ເນາະ. ຝົນຕົກ ຝົນຕົກເນາະ. ໂອ້ ຝົນຕົກຢາດເປາະໆລົງມາເລີຍໄດ໋ນີ້. ໄຄຢູ່ມັນບໍ່ຮົ່ວເນາະ ຊັ້ນນະປ້າເພິ່ນ. ພຸ້ນ ປະຕູລາວນີ້ ອັດໄດ້ນີ້ນະ ບໍ່ໄດ້ເກາະໄວ້ບໍ່? ບໍ່ໄດ້ອັດບໍ່? ເອີ ບໍ່ໄດ້ເຮັດອັນເກາະໄວ້ບໍ່ຊະ? ເກາະເບິ່ງນີ້. ໂດຍ ເອົາ ໂອ້ ໝໍ້ແຫກແຕກກະໂປະເນາະ ທາງບ່າວເພິ່ງເພິ່ນ ພີ່ນ້ອງເອີຍ. ໂອ້ໂຫ ເອົາ ສະບາຍດີເດີທັງສອງເນາະ. ເອົາ ໜີບໄມກ່ອນ ຟັງສຽງກ່ອນເນາະ. ຫວດກໍສາມອັນຜູ້ບາດນີ້. ທາງບ່າວເພິ່ງເພິ່ນຊື້ມາບໍ່? ບໍ່ ບ່າວບຸນຊື້. ອັນນີ້ທາງບ່າວເພິ່ງບໍ່? ໂດຍ. ເປັນລາວອັນນະ ຕາກຝົນມາມື້ກີ້ນີ້ເນາະ. ໂດຍ. ມີໝໍ້ໜຶ່ງຄຸ ການ້ຳຮ້ອນເນາະ. ໂດຍ. ກະລະມັງ ຖ້ວຍບ່ວງເນາະ. ແລ້ວກໍກະຕິກນ້ຳ ຕິກນ້ຳພ້ອມ. ໂດຍ ແລ້ວກໍເຄື່ອງຫຼິ້ນ ເຄື່ອງຫຼິ້ນເດັກນ້ອຍ. ໂດຍ. ໂອ້ ຂັບຍົນບໍ່ເອີຍ? ຂີ່ຍົນ ຂີ່ຍົນເນາະ. ນະ ຝົນຕົກກີ້ນີ້ເນາະ ຕົກໆ ຢຸດໆ ເນາະ. ມັນຊິບໍ່ຫຼົ່ນບໍ່ ປະໄວ້ເທິງພຸ້ນ? ບໍ່. ລົມພັດມາລະວັງເດີ. ຍາມລົມມັນລົມແຮງຊ້ຳເນາະ. ອັນນັ້ນພວກຖ້ວຍບ່ວງ ປະໄວ້ຢູ່ເທິງພຸ້ນເດ້. ອັນນັ້ນມີຫຍັງຂັງຫຍັງອັນນັ້ນນະ? ເຮັດບ່ອນປູກຜັກ. ຮະ? ປູກແລ້ວ? ຍັງ. ກຳລັງເຮັດຕິ? ໂດຍ. ຖືວ່າຊິປູກຜັກໄວ້ກິນກ່ອນເນາະ. ໂດຍ. ສະອາດສະອ້ານ ເຮັດໃຫ້ມັນກ້ຽງມັນກ່ອຍ ໃຫ້ມັນແປນ ພີ່ນ້ອງເອີຍ. ໂດຍ. ເປັນຈັ່ງໃດເລື່ອງອັນທີ່ເລື່ອງທາງ ໄປເບິ່ງຢູ່ໃສ? ໄປເບິ່ງບ່ອນນີ້ ຮະ? ໄກໆ. ທີ່ເປັນທີ່ໃຜ? ຢູ່ບ້ານນີ້ ທີ່ໃນບ້ານ. ບໍ່ ດິນໃຜວະ? ດິນຄົນໃນບ້ານ. ອໍ ໂຕນີ້ເປັນຈັ່ງໃດໂຕນີ້ບັດນີ້? ເຂົາວ່າຢາກຂາຍ ແຕ່ວ່າລາຄາຍັງບໍ່ຮູ້. ຢາກຂາຍອີກ ແຕ່ວ່າລາຄາຍັງບໍ່ຮູ້ອີກ. ໂດຍ ພໍ່ລາວຍັງບໍ່ເມືອ. ອໍ ໂຕນີ້ກໍຍັງແບບວ່າບໍ່ຮູ້ຄຳຕອບອີກຄືເກົ່າ ໂຕນີ້ກໍເນາະ. ໂດຍ. ອໍ ຄືຢາກຂາຍ ແຕ່ວ່າບໍ່ຮູ້ລາຄາ ມັນມີແຕ່ຢ້ານແຕ່ວ່າລາຄາສູງອະເນາະ ແຕ່ວ່າລາຄາແບບວ່າສູງແຮງອະນະ ຍັງບໍ່ຮູ້ລາຄາເດ້ ແລ້ວກໍຍັງບໍ່ຮູ້ວ່າຄວາມກວ້າງຄວາມຍາວເທົ່າໃດອີກຊ້ຳເນາະ. ໂດຍ. ໂຕນີ້ນີ້ແມ່ນໂຕທີສີ່ແລ້ວເດ້ນີ້ເນາະ. ໂດຍ. ແປງທີສີ່ແລ້ວເດ້ພີ່ນ້ອງເອີຍ. ແປງທີສີ່ແລ້ວ ໂຕທີສີ່ນີ້ກໍຍັງມີແບບວ່າບໍ່ໄດ້ຄຳຕອບອີກຄືເກົ່າເດ້ ວ່າຊິໄດ້ຫຼືບໍ່ໄດ້ເນາະ. ໂດຍ. ໂຕນີ້ນີ້ຄືເຮົາໄປຖາມເອງຕິ ຄືວ່າຈັ່ງໃດ? ໂດຍ. ແຕ່ວ່າທີ່ນະງາມຢູ່ບໍ່? ງາມ. ມັນບໍ່ມີໂນນ. ໂຕນີ້ນະງາມຢູ່ເນາະ. ໂດຍ. ແຕ່ບັດຍັງບໍ່ຮູ້ວ່າຊິຈັ່ງໃດນະພີ່ນ້ອງເອີຍ ຍັງບໍ່ຮູ້ວ່າຊິໄດ້ລາຄາຕາມທີ່ເຮົາຕ້ອງການບໍ່ເນາະ. ໂດຍ. ບາງເທື່ອລາຄາທີ່ວ່ານີ້ມັນບໍ່ໄດ້ນະ ຕາມລາຄາຕາມທີ່ເຮົາຕ້ອງການເນາະ. ເອົາ ກໍມີແຕ່ຕິດຕາມເບິ່ງອີກນຳກັນອີກຫັ້ນແຫຼະເນາະ. ໂດຍ. ຈັ່ງໃດກໍໄດ້. ເຮີ້ຍ ມາເບິ່ງໜານຜັກລາວດູ ເປັນຈັ່ງໃດພີ່ນ້ອງເອີຍ ຄືວ່າຊິປູກຜັກປູກຫຍ້ານີ້. ເອີຍເນາະ ຊິປູກຫຍັງແດ່ນີ້ນະ? ຮະ? ຍັງບໍ່ທັນປູກ. ຂັງນີ້ຂັງແບບໃດນີ້ນະ? ຄືຂັງຂ້າງດຽວບໍ່ ຫຼືວ່າແນວໃດ? ຢ້ານໄກ່. ໄກ່ນີ້ມັນມາແຕ່ຝັ່ງນີ້ບໍ່? ຝັ່ງນີ້. ອໍ ອັນນີ້ນີ້ຄືຂຸດນີ້ຊິໄວ້ປູກຜັກເບິດເລີຍ? ໂດຍ. ມີກ້ວຍຊ້ຳເນາະ. ໂດຍ. ກ້ວຍຊິຂຶ້ນອີກເດ້ນີ້. ເຮົາຂຸດເຫງົາມັນແບບນີ້ແລ້ວມັນຊິບໍ່ເກີດອີກບໍ່ກ້ວຍນີ້? ເກີດແຫຼະ. ເກີດຄືເກົ່າບໍ່? ໂດຍ. ຄືພວກນີ້ເດ້ນີ້ເນາະ. ໂດຍ. ມັນຊິເກີດຄືເກົ່ານີ້. ອັນນີ້ຊິປູກຜັກ. ໂດຍ. ແຕ່ວ່າຍັງບໍ່ທັນໄດ້ມີຜັກ. ໂດຍ. ເພາະມັນແປນໄດ້ກໍເປັນຕາຢູ່ໃນເນາະ. ແຕ່ມັນເປັນຄັນໜອງຫັ້ນນະພີ່ນ້ອງ ນ້ຳຖ້ວມ. ຫາກແຕ່ວ່າເບິດໜ້າຝົນນີ້ກໍເອົານ້ຳນີ້ແຫຼະຫົດກໍໄດ້ເນາະ. ເລິກຊ່ຳໃດອັນນີ້ນະ? ບັງແອວ ພຽງແອວ. ພຽງແອວນີ້ບໍ່? ໂດຍ. ປະມານພຽງແອວເນາະ. ຕົກ ແຕ່ວ່າຜັກນີ້ຈັກ ຍັງບໍ່ຮູ້ວ່າຊິປູກຜັກຫຍັງ. ໂດຍ. ໄປຂຸດນີ້ໄວ້ກ່ອນ. ໂດຍ. ດິນໜຽວຊ້ຳເນາະ. ໂດຍ. ຂຸດນີ້ ຕິດໝາກຈົກປານຫຍັງແດ່ນີ້ ດິນໜຽວຊ້ຳ. ໄປເບິ່ງຢູ່ພຸ້ນທີ່ເນາະ. ໂດຍ. ແຕ່ວ່າຖ້າວ່າບໍ່ໄດ້ໂຕນັ້ນກໍໂຕນີ້ນະ ໂຕສຸດທ້າຍບັດນີ້ເນາະ. ໂດຍ. ໂຕອັນໝ່ອງອັນວ່າຂອງອ້າຍເຈົ້ານີ້ເນາະ. ໂດຍ. ເພາະວ່າຍັງອັນນີ້ຢູ່ ໂຕຂອງອ້າຍລາວນີ້ກໍໄດ້ເນາະ. ໂດຍ. ຍັງລໍໂຕນັ້ນອີກ ຈັ່ງວ່າໂຕນີ້ບັດນີ້ເນາະ. ໂດຍ ເພາະມັນຊິເບິດຫົນທາງແລ້ວເດ້ບາດນີ້ເນາະ. ໂດຍ ມັນສີ່ບ່ອນແລ້ວເນາະ. ໂດຍ ບ່ອນທີສີ່ ບ່ອນທີສີ່ຍັງບໍ່ຟັນທົງຫັ້ນນະ ວ່າຊິຈັ່ງໃດ ຊິໄດ້ໃນລາຄາໃດ ແລ້ວກໍຊິໄດ້ສ່ຳໃດເນາະ. ໂດຍ ໂອ້ ຍັງເຈົ້າເຮັດຫຍັງນັ້ນນະ? ແບບພໍ່ໃຫ້ເຮັດ ແບບເຮົາຢູ່ຕ່າງ ແລ້ວກະຢ້ານແບບແມ່ຂອງພໍ່ເຮົາວ່າ ລາວເສຍແລ້ວ ເຄີຍເຮັດແບບນີ້. ໂອ້ ປັກທູບແມ່ນບໍ່? ໂດຍ ອໍ ຂໍບອກເພິ່ນ. ໂດຍ ເຮັດແຕ່ເຊົ້າພຸ້ນບໍ່ນີ້ນະ? ໂດຍ ອໍ ຈ້ຳ ເອົາກ້ວຍ ເອົານ້ຳ ເຫຼົ້າພ້ອມບໍ່? ບໍ່. ມີຫຍັງແດ່ຊະ? ນ້ຳ. ຈ້ຳບອກເຈົ້າທີ່ເຈົ້າທາງ ຜີຫຍັງຫຼາຍຢ່າງເນາະ. ໂດຍ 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 ເອົາໄດ໋ ມື້ນີ້ມື້ເລກອອກອີກໄດ໋ມື້ນີ້. ໂດຍ ມີຢູ່ບໍ່ມື້ນີ້? ກໍຝັນຢູ່. ຝັນແນວໃດບາດນີ້? ເອົ້າ ຝັນວ່າເຂົາໃຫ້ສ້ອຍ ເຂົາໃຫ້ສ້ອຍທອງ. ຮະ? ເຂົາໃຫ້ໃສ່ສ້ອຍ ໃສ່ສ້ອຍທອງ. ໃຫ້ໃສ່ສ້ອຍທອງ? ໂດຍ ສ້ອຍທອງ ຫ້ວຍ ແມ່ນຫຍັງເດ້ບາດນີ້ ຂີ້ເຂັບຈັກເນາະ. ຈັກ ມັນເດືອງເດ້. ຂ້ອຍບໍ່ຄິດວ່າຂີ້ເຂັບ ຢ້ານແຕ່ປາແກງ. ປາແກງບໍ່? ໂດຍ ເດັກປາບໍ່? ໂດຍ ເພາະວ່າເຮົາຝັນແບບເຮົາສ້າງ ເຮົາປົງແອແຫ່. ຮະ? ປົງແອແລ້ວກະໄດ້ປາ. ອໍ ໄດ້ປາໂຕໜຶ່ງ. ປາໂຕໜຶ່ງ. ໂດຍ ເຮົາຝັນເຂົາໃຫ້ສ້ອຍທອງກ່ອນຈັ່ງຝັນໂຕນັ້ນ. ອໍ ແລ້ວຈັ່ງວ່າບ້ານປາບາດນີ້ເນາະ. ໂດຍ ອໍ ຝັນວ່າເພິ່ນໃຫ້ສ້ອຍທອງເນາະ. ໂດຍ ອັນນີ້ຄືຄວາມຝັນຂອງນ້ອງເພິ່ນ ພີ່ນ້ອງເອີຍເນາະ ຖາມ ເພາະວ່າຝັນມັນ ກໍຈັກມັນຖືກຫຼືບໍ່. ມັນກະບໍ່ສະເໝີໄປເນາະ. ໂດຍ ຄົນເຮົາມັນກະບາດແມ່ນກະແມ່ນເດ້ ບາດຝັນແມ່ນກະແມ່ນເດ້. ເຮົາກະຊິໃສ່ລອງເບິ່ງ. ເພາະວ່າຄົນຝັນແມ່ນນີ້ກະແມ່ນ ພີ່ນ້ອງເອີຍເນາະ. ໂດຍ ເລື່ອງຊື້ເລກຊື້ເບີນີ້ກໍໄດ້ ຫຼືວ່າຜູ້ຝັນບໍ່ຖືກ ຄືວ່າບຸນນີ້ກໍຊື້ຍາມໃດບໍ່ເຄີຍຖືກ. ໂດຍ ຝັນຍາມໃດມີແຕ່ຊື້ບໍ່ໄດ້ກໍບໍ່ຖືກຈັກເທື່ອ. ໂດຍ ຝັນວ່າຫວ່ານປາພ້ອມ. ໂດຍ ໄດ້ປາໂຕໜຶ່ງ. ໂດຍ ແລ້ວກໍມີຄົນເອົາສ້ອຍທອງໃຫ້. ໂດຍ ເອົາສ້ອຍທອງໃຫ້ເນາະ ນີ້ແຫຼະ ບໍ່ແນ່ເດ້ ອາດຈະແມ່ນເປັນຄັ້ງທີສອງອີກກໍໄດ້ເດ້ນີ້ເນາະ. ໂດຍ ເອົາຊະ ຊິລອງສ່ຽງເບິ່ງນຳຢູ່ ເດັກປາເນາະ. ໂດຍ ຈັກ 20 ພັນ ບໍ່ຫຼາຍດອກ. ໃສ່ປາແກງ. ໃສ່ປາແກງບໍ່? ໂດຍ ອໍ ປາໂຕອື່ນບໍ່ເອົາເນາະ? ໂດຍ ເອົາປາແກງຢ່າງດຽວເນາະ? ໂດຍ ປາແກງນີ້ປາຄໍ່ບໍ່? ແມ່ນບໍ່? ຈັກແຫຼະ. ຂ້ອຍກໍຊິໃສ່ປາແກງຫັ້ນ. ຊິໃສ່ປາແກງແລ້ວວ່າເນາະ. ກໍຄື ກໍຢ້ານແຕ່ຂີ້ເຂັບ. ຂີ້ເຂັບນີ້ກໍຢ້ານຢູ່ເນາະ. ໂດຍ ເພາະວ່າມີຄົນເອົາໃຫ້ ເອົາສ້ອຍທອງໃຫ້ລາວ. ໂດຍ ເນາະ ສ້ອຍທອງນີ້ມັນກໍເຫຼືອງຄືຂີ້ເຂັບເດ້ ເນາະ. ໂດຍ ຂີ້ເຂັບຄັກໆ ນ້ອງເອີຍ ຄັນຂີ້ເຂັບນີ້ ບ້າ ລຸງເຮີມນະມັກຊື້ ລາວຊື້ເລກຂີ້ເຂັບມານີ້ 3-4 ເດືອນຍັງບໍ່ບອກໃຫ້ລາວຢູ່. ໂດຍ ຕາມເລກຂີ້ເຂັບ. ເອົາ ອັນນີ້ກະມີໃນຜັກໃນຫຍ້າມັນໄດ້ຈັ່ງປູກເນາະ. ໂດຍ ມີໃນຜັກໃນຫຍ້າປູກ. ອັນກ້ວຍຢູ່ເຈົ້ານີ້ ມີຢູ່ໃສແດ່ອັນປູກ? ກະມີແຕ່ຊ່ຳນີ້. ຢູ່ສວນທາງອື່ນແດ່ບໍ່ໄດ້ມີບໍ່? ສວນມີຢູ່ ແຕ່ວ່າບໍ່ຫຼາຍ. ບໍ່ຫຼາຍບໍ່? ໂດຍ ແຕ່ກໍພໍໄດ້ຂາຍຢູ່ບໍ່? ໂດຍ ໄກຢູ່ບໍ່ຈາກອັນໄຮ່ເຈົ້ານະ? ໄກ. ໄກວະ? ໂດຍ ໄຮ່ທີ່ວ່າປູກເຂົ້າປູກນ້ຳນະພີ່ນ້ອງເອີຍເນາະ. ແມ່ນສຸກເບິດແລ້ວບໍ່ເຂົ້າເຈົ້າ? ສຸກໝົດແລ້ວ. ຈັກໜ່ອຍກໍໄດ້ໄປຮູດໄດ້ນີ້ເນາະ. ໂດຍ ຝົນມັນຍັງຕົກຢູ່ເນາະ ຢູ່ນັ້ນຕົກມືດຄຶ້ມມາຢູ່. ຝົນຍັງບໍ່ເບິດ ຍັງບໍ່ເບິດຝົນເນາະ. ໂດຍ. ຖ້າເບິດຝົນແລ້ວກະຮູດເຂົ້າຮູດນ້ຳສະດວກສະບາຍ. ທາງບ້ານກະມື້ອື່ນມື້ຮືກະໄດ້ກ່ຽວລະ ສຸກເດືອງເບິດລະ. ເມືອບັດນີ້ເປັນເອີດເຕີດໄດ້ຢູ່ທາງບ້ານນະ. ໂດຍ. ກ່ຽວຄາວດຽວ. ໂດຍ. ແຕ່ຍາມດຳຢາກຊ້າແດ່ ຍາມກ່ຽວນີ້ຄາວດຽວເນາະ. ໂດຍ. ເອົາ ອັນນີ້ກະໝ່ອງນັ່ງຫຼິ້ນເນາະ. ໂດຍ. ຍາມແລງເນາະ. ໂດຍ. ນັ່ງນີ້ມັນຮົ່ມແດ່ ນັ່ງໂຕະ. ອັນນີ້ມັນເປັນດອກໄມ້ຫຍັງອັນນີ້ນະ? ຈັກແຫຼະ ຍັງບໍ່ເຫັນມັນເປັນດອກ ຍັງບໍ່ທັນເຫັນມັນເປັນດອກ. ບໍ່ໄດ້ເຫັນເປັນດອກເທື່ອບໍ່? ໂດຍ. ອໍ ປູກໄວ້ຊື່ເນາະ. ໂດຍ. ນີ້ຮູຫຍັງຄືດຳໆ? ຮະ? ມັນເປັນຮູຄຸມ ຄຸມເສົາ ແຕ່ວ່າເຮົາຈູດຢາງ. ໂອ້ ຈູດຕົງນີ້. ໂດຍ ຢ້ານຍຸງ. ຢ້ານຍຸງກັດ. ໂດຍ. ຍຸງຫຼາຍເດ້ຕອນຄືນເນາະ. ໂດຍ. ແຕ່ວ່າມັນກໍມີຄືເກົ່າຫັ້ນແຫຼະ ເພາະວ່າຍຸງມັນຢູ່ໃກ້ປ່າເດ້. ມັນຮົກແດ່ ອັນນີ້ຍັງໄຄຢູ່ ເຈົ້າອັນນ່າ ຖາງແລ້ວມັນກໍກ້ຽງກ້ອຍແປນແດ່ເນາະ. ໂດຍ. ເອົາເນາະ ເລື່ອງທີ່ເລື່ອງທາງກໍມີແຕ່ວ່າເບິ່ງໄປນຳກັນເລື້ອຍໆເນາະ. ໂດຍ. ເປັນຈັ່ງໃດ ມີແຕ່ວ່າ ແລະ ພັກພິງຢູ່ຕູບນ້ອຍນີ້ແຫຼະເນາະ ຝົນຕົກດິນປ່ອຍໆລົງມາກະໄຄຢູ່ ເອົາຜ້າບັດຮອງຢູ່ເທິງ. ໂດຍ. ມັນກະບໍ່ຮົ່ວປານໃດ. ທຳຄວາມສະອາດແປນເບິດເດ້ ກ້ຽງກ້ອຍເບິດເນາະ. ຢູ່ເຮົາກະຮັກສາຄວາມສະອາດ. ໃຜຈະໄປຫາໜໍ່ໄມ້ອັນແຕ່ເຊົ້າແທ້? ຮະ? ເມຍເຮົາ. ເມຍບໍ່? ໂດຍ. ໄປຫາໜໍ່ໄມ້ແຕ່ເຊົ້າພຸ້ນເນາະ. ໂດຍ. ເຈົ້າລະເອົາລູກທະ. ໂດຍ. ເອົາລູກແລ້ວກະຖາງໂຕນີ້. ໂດຍ ໂດຍ. ວ່າລູກລະຫາກະເຊົາໄຂ້ເນາະ ໄຂ້ແດ່ ຖາງແຖວນີ້ແຫຼະເນາະ ໝ່ອງປະຖ້ວຍຕະບ່ວງ ນ້ຳລ້າງກະມີແຕ່ຢູ່ນີ້ແຫຼະບັດນີ້. ໂດຍ. ລ້າງຖ້ວຍລ້າງບ່ວງເນາະ. ໂອ້ ປານີ້ກໍຫຼາຍຢູ່ເດ້ເນາະ. ໂດຍ. ປ່ອຍຈັກຖົງ? ຈັກແຫຼະ ພໍ່ປ່ອຍ. ຂອງພໍ່ບໍ່? ໂດຍ ກໍຫຼາຍຢູ່ ແຕ່ວ່າຢ່າ ນ້ຳມັນເອົາໄປມັນ. ນ້ຳມັນລວດ. ໂດຍ ແລ້ວກໍຍັງນ້ອຍ. ເພາະວ່າຕອນຝົນຕົກນ້ຳມັນຂຶ້ນ ມັນເຕັມເລີຍ ມັນລວດໄປເນາະ. ໂດຍ. ອໍ ວ່າຕອນນ້ຳມານະ ມັນລົ້ນໝົດເລີຍເນາະ. ໂດຍ. ຖ້ວມລົ້ນໝົດເລີຍ. ປາອັນເຮົາປ່ອຍໄວ້ມັນກໍໄປພີ່ນ້ອງ. ປາປາກຮູ້ຈັກບໍ່? ປາປາກ. ປາປາກເນາະ. ເລກມື້ນີ້ນະ ເລກປາແກງເດີ. ກັບມີສິດຂີ້ເຂັບເຈົ້ານະ ລາວວ່າຝັນວ່າມີຄົນເອົາສ້ອຍຄຳໃຫ້ລາວວ່າ. ສ້ອຍຄຳນີ້ຂີ້ເຂັບໄດ້ເດືອງໆເນາະ. ແຕ່ວ່າລາວເນັ້ນປາແກງລາວວ່າ. ຫວ່ານປາໄດ້ໂຕໜຶ່ງເນາະ. ປາລາວວ່າມັນໄດ້ບາດນັ້ນໂຕດຽວນະ. ເອີ ໂຕດຽວ. ປາລະຫຼາຍຢູ່ນີ້ນະ ຫົວຊ່ອງກະຍາກຢູ່ ບາດມັນໄດ້ໂຕດຽວ. ໂອ້ ບໍ່ມານໄດ້ສະກຽງໄດ້ໂຕ. ຮະ? ຫາກິນບໍ່ມານໄດ້ສະແດງວ່າ. ຖ້າບໍ່ເຊື່ອໃຫ້ລຸງຫວ່ານມຶງເດ້ ເອົາຂຶ້ນມາກະເຊົາບໍ່ໄດ້. ພໍ່ງາໄພ. ໂດຍ ເອົາເນາະ ກິນເຂົ້າກິນນ້ຳຮຽບຮ້ອຍ? ຍັງ. ຕົ້ມໜໍ່ໄມ້ກ່ອນບໍ່? ໂດຍ. ແປວ່າກິນແລ້ວເຂົ້າເຊົ້າເນາະ? ໂດຍ. ອັນນີ້ເຂົ້າບ່າຍ ເຂົ້າບ່າຍເຂົ້າທ່ຽງ. ຝົນຕົກໄປໃສມາລຳບາກ ແລະ ມື້ນີ້ກະບ່າວບຸນກະຊິເດີນທາງກ່ອນພີ່ນ້ອງເອີຍເນາະ. ໂດຍ. ມີແຕ່ຮອບໜ້າຮອບໃນພຸ້ນແຫຼະ. ທາງບ່າວຊຽງຍັງບໍ່ໄດ້ເມືອບໍ່ ຫຼືວ່າຈັ່ງໃດເນາະ? ຍັງ. ເພາະວ່າບ່າວຈັນກະຊິເມືອຄືກັນເນາະ. ບ່າວລຸງເທີມກະບໍ່ໄດ້ເມືອ. ໂດຍ. ເນາະ ຢູ່ກ່ອນລາວວ່າ ແຕ່ບ່າວບຸນກະຊິເອົາເມືອ ເອົາລົດເມືອເຂົ້າສູນແດ່ ເພາະວ່າເບກລົດເບິດພີ່ນ້ອງເອີຍເນາະ. ຢຽບລົດຫຼັງ ກືດພີ່ນ້ອງເອີຍ ເບິດໄວດີເບກນີ້ກໍໄດ້ ເພາະວ່າເຮົາລົງຂີ້ຕົມຫຼາຍເດ້. ໂດຍ. ໄປ ຈົນຕົກໃຈ ຄິດວ່າລົດເປັນຫຍັງ ເວລາເບຣກລົດ ປຶກ ກຶກ ເພາະວ່າເຮົາລຸຍຂີ້ຕົມຫຼາຍ ມັນກິນໄວ ກິນຫ້ຽນໄວ. ໂດຍ. ນັ້ນແຫຼະເນາະ ສະພານລອຍ ໄຄແນ່ ລາວເຮັດຖີ່ເດ້ ເປັນຕາຢ້ານປານໃດ. ເປັນໄດ້ ອ້າຍເຈົ້າບໍ່ໄດ້ຢູ່ບໍ່? ບໍ່. ລາວໄປໃສ? ຢູ່ເຮືອນພໍ່. ເອົາ ລາວບໍ່ໄດ້ນອນນີ້ບໍ່ຊະຕອນຄືນ? ນອນ. ອໍ ນອນແຕ່ລາວ ລູກລາວນອນກັບແມ່. ໂອ້ ຕອນຄືນນີ້ຄືລາວນອນຜູ້ດຽວ? ໂດຍ. ລູກນີ້ແມ່ເອົາບໍ່? ໂດຍ. ລາວເອົາບໍ່ໄດ້ບໍ່? ໄຫ້ຊິບໍ່? ໂດຍ. ເພາະມັນຢາກກິນນົມເນາະ. ໂດຍ. ຜູ້ຍິງບໍ່ລູກລາວ? ໂດຍ. ຜູ້ຍິງ ປີປາຍເນາະ. ໂດຍ. ແຕ່ວ່າທັນໄດ້ອອກນົມ ຍາກນຳຕົວນີ້ແຫຼະ ເພາະວ່າລູກນີ້ຢູ່ນຳຜູ້ຍິງນີ້ຍັງໄຄຢູ່ ເພິ່ນມີນົມໃຫ້ກິນເນາະ. ກິນນົມແມ່ຕອນນັ້ນບໍ່? ໂດຍ. ອໍ ແຕ່ວ່າຢູ່ນຳພໍ່ບໍ່ມີນົມໃຫ້ກິນເດ້ ຕົວນີ້ແຫຼະລ້ຽງຍາກແດ່ເນາະ. ໄປຊະ ຈັ່ງໃດກໍອ້າຍກໍລ່ຳລາກ່ອນເດີມື້ນີ້ເດີ. ໂດຍ. ໂດຍ ໂດຍ ເດີນທາງກ່ອນບາດນີ້ພີ່ນ້ອງເອີຍ. ພຸ້ນແຫຼະ ໄປທາງອື່ນຕໍ່ນະ ຍັງບໍ່ໄດ້ເດີນທາງເນາະ. ພຸ້ນແຫຼະ ຄ່ຳໆ ພຸ້ນແຫຼະ ນີ້ກໍບ່າຍ 2 ແລ້ວພີ່ນ້ອງເນາະ. ໂດຍ. ໄປ ໄປແລ້ວ. ໂດຍ. ສະບາຍດີນ້ອງ ສະບາຍດີເດີ ສະບາຍດີເດີ. ສະບາຍດີ. ເນາະ ເອົາ ມາເຂົ້າໄມກ່ອນພີ່ນ້ອງເອີຍ. ໄປ ໄປ ໂອ້ ຊິບໍ່ມື່ນບໍ່ນີ້ເຮີ້ຍ? ຫຶ? ນີ້ແຫຼະ ປັບ ໄຄແນ່ ມາຮອດຈໍ້ແລ້ວເນາະ. ໝໍ້ໜໍ່ໄມ້ ຫາໜໍ່ໄມ້ ນັ່ງເຝົ້າໝໍ້ໜໍ່ໄມ້ເດ້ ສັບມັນສຸກບໍ່ບຸນ ເນາະ. ຂ້ອຍກໍນັ່ງເຝົ້າຄືກັນ. ໄຄແນ່. ໂດຍ ໂດຍ. ມຸງສຸມໄຟໃສ່. ເອົາ ເອົາ ສະບາຍດີເດີເພິ່ນເດີ. ໂດຍ ໃສ່ເສື້ອກໍບໍ່ສຸພາບປານໃດ ເພາະວ່າເສື້ອເບິດພີ່ນ້ອງເອີຍ. ເສື້ອຜ້າເບິດແລ້ວ ເບິດແລ້ວ ກ້ຽງຮຽບຮ້ອຍ. ວ່າຊິໃຫ້ຈ້າງເພິ່ນຊັກກັບ ຈ້າງແລ້ວເມື່ອກີ້ນີ້ ທາງເອື້ອຍອາລົມດີ. ພໍດີຊິເມືອແດ່ນະ ກໍເລີຍບໍ່ໄດ້ຈ້າງ ເບິດ ເບິດຕິ. ຊິເມືອ ແລ້ວ ເພາະວ່າລຸງນະ ຍັງບໍ່ໄດ້ເຫັນວ່າໄປຫາສາວມອນນຳແດ່ພີ່ນ້ອງເອີຍ. ສາວມອນກໍໄປຫຼາຍເທື່ອແລ້ວ ສາມສີ່ເທື່ອແລ້ວ ບໍ່ຢູ່ ບໍ່ຢູ່ບ້ານ. ຊິໄປເຫັນວ່າໃຫ້ນ້ອງເພິ່ນໄປສັ່ງກ້ວຍສັ່ງຫຍັງມາປູກນີ້ແຫຼະເນາະ. ໄປຖາມເບິ່ງນຳກັນ ແມ່ນ ວ່າອ້າຍເພິ່ນກໍຢາກໃຫ້ອັນສາວມອນລາວປູກກ້ວຍ ທີ່ວ່າງມັນຫຼາຍ. ພໍໄດ້ ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ໂອ້ຍ ນະ ໄປ ຊັ້ນມີແຕ່ຂ້ອຍເມືອກ່ອນນະມື້ນີ້ເດີ. ໂດຍ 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 ໂດຍ. ລົດຂ້ອຍແລ້ວມັນເຫັນບໍ່ ເບກບໍ່ໄດ້ລົດ. ແມ່ນ ເບກເບິດຂ້ອຍວ່າເນາະ. ເບກເບິດ. ໂອ້ ເບກເບິດ ມັນ ເພາະວ່າເຮົາແລ່ນຍາມຝົນແລ້ວ ຂີ້ຕົມ ຂີ້ຕົມ ສະໜິມ ຫຍັງຫຼາຍຢ່າງ. ປ້າ ກ້ວຍສຸກບໍ່ນະ? ໂອ້ໂຫ ມັນແມ່ນຂອງເຮົາ ຢາກຢູ່ເນາະ. ເນາະ ສຸກຄາເຄືອເນາະ. ໄປຊະພີ່ນ້ອງ ຈັ່ງໃດກໍລ່ຳລາເດີພີ່ນ້ອງເອີຍ. ຝົນມາອີກແລ້ວເນາະ ຝົນຕົກຝົນລິນ ເຈີກັນໃໝ່ພີ່ນ້ອງ. ໄປ ສະບາຍດີ.